ບ່າວຍອດໄປຊື້ວັດຖຸດິບຖ້າ ທຸກສິ່ງທຸກຢ່າງກໍຄືວ່າໄປແລກເປັນເງິນກີບແລ້ວ ມັນຊິອອກມາເທົ່າໃດ ຊື້ຫຍັງທຸກສິ່ງທຸກຢ່າງມັນຕ້ອງມີບິນເງິນສົດເນາະທຸກຄົນ. ບ່າວຕົ້ນເຮັດແບບວ່າເປັນໂປ່ງໃສທີ່ສຸດນະ ເວົ້າງ່າຍຊະ ເພື່ອຄວາມສະບາຍໃຈທັງເພື່ອນໆ ແລ້ວກໍ FC ທຸກຄົນທີ່ໄດ້ເຫັນເນາະ. ແມ່ນຄັບ ຄືໃນບັນດາເພື່ອນກັນນະ ຮູ້ກັນຢູ່ແລ້ວທຸກຄົນ ເອົາຈິງກໍຄືເຂົ້າໃຈກັນຢູ່ແລ້ວ. ທີນີ້ກໍຢາກໃຫ້ ພໍເຮັດຄລິບໄປແລ້ວ ກໍເລີຍຢາກໃຫ້ FC ໄດ້ເຫັນນຳ ແມ່ນ ແລ້ວກໍທາງໂຮງຮຽນພ້ອມໄດ້ເຫັນນຳ ການໃຫ້ການມອບຈິງໆ ວ່າຈຳນວນເທົ່ານີ້ຈິງໆເນາະ ແລ້ວກໍຊິໄດ້ນຳ ຂອບຄຸນທາງບ່າວໂບ້ທີ່ນຳເງິນຈຳນວນ 10,000 ບາດ ເພື່ອມາມອບໃຫ້ບ່າວຍອດເນາະ ຈະນຳໄປຊື້ວັດຖຸດິບເພື່ອມາທຳອາຫານ ພີ່ນ້ອງ. ບ່າວຍອດກໍດີໃຈມາກໆເນາະ ທີ່ໄດ້ເຫັນຄວາມມີນ້ຳໃຈເນາະ ຂອງແຮງງານລາວທີ່ໄປທຳງານໃນປະເທດໄທ ຢ່າງເຊັ່ນ ບ່າວໂບ້ ບ່າວຕົ້ນ ບ່າວແຈັບເນາະ ແລ້ວກະທັງຫຼາຍໆບ່າວເນາະ ບໍ່ວ່າຈະເປັນບ່າວສົມໝາຍທີ່ອອກຜູ້ລະ 100 200 ກະມາຕື່ມກັນເນາະ. ແຕ່ວ່າກ້ອນໃຫຍ່ມາກໆ ຄືທາງບ່າວໂບ້ເນາະ ເພິ່ນໄດ້ມອບເງິນຈຳນວນ 10,000 ບາດ ພີ່ນ້ອງ ເພື່ອມາຊ່ອຍ ນະ ຕົງນີ້ເນາະ ວ່າຊັ້ນຊະ. ບ່າວຍອດກໍຂອບຄຸນທາງຜູ້ໃຫຍ່ໃຈດີ ນັ້ນກໍຄືບ່າວໂບ້ເນາະ ແລະ ເພິ່ນລວມທັງໝົດເນາະ ບ່າວໂບ້ທີ່ເພິ່ນຊ່ອຍກໍຄືເຍອະມາກໆ ໃນຄວາມຄິດຂອງບ່າວຍອດນະ. ແຕ່ວ່າບ່າວຍອດຄິດວ່າເພິ່ນກະຢາກເຫັນນ້ອງໆເຫຼົ່ານີ້ທີ່ຂາດເຂີນເນາະ ຢູ່ຕ່າງຈັງຫວັດ ຄືຢ່າງບ້ານບ່າວຍອດ ພີ່ນ້ອງ ບ່າວຍອດໄດ້ໄປເຫັນເນາະ ດຽວບ່າວຍອດຈະຂຶ້ນໃຫ້ເບິ່ງເນາະ. ນີ້ກໍຄືແບບວ່າໄປແຂ່ງຂັນເນາະ ເວລາຈະໄປແຂ່ງຂັນກິລາເນາະ ພີ່ນ້ອງ ກໍຈະໄປຢືມຊຸດເນາະ ຄືຢ່າງປະຖົມ ນັກຮຽນມີ 200 ຄົນ ພີ່ນ້ອງ ກໍຈະຢືມຊຸດວ່າຜູ້ໃດມີສີແດງໃຫ້ເພື່ອນຢືມ ເພື່ອນທີ່ເປັນນັກກິລາກໍຈະໄດ້ນຳເສື້ອເນາະໄປແຂ່ງເນາະ ຊັກແລ້ວກໍຈະນຳມາຄືນເພື່ອນ. ອັນນີ້ຄືຄວາມລຳບາກ ຄວາມແບບວ່າບໍ່ມີເນາະ. ອັນນີ້ບ່າວຍອດກະຢາກເປັນສ່ວນໜຶ່ງທີ່ຈະເຂົ້າໄປຊ່ອຍເຫຼືອໃນ ນະ ຕົງນີ້ ພີ່ນ້ອງ. ບ່າວຍອດກະໄດ້ເຫັນຄວາມລຳບາກຂອງນ້ອງໆເນາະ ທາງຄູອາຈານເພິ່ນ ເວລາຈະໄປແຕ່ທີນະ ພີ່ນ້ອງ ກະເຕີມນ້ຳມັນເນາະ ອອກເງິນຈ້າງລົດເຕີມນ້ຳມັນ ພີ່ນ້ອງ ວ່າຊັ້ນຊະ ເພື່ອຈະນຳເດັກນ້ອຍເຫຼົ່ານີ້ໄປແຂ່ງຂັນເນາະ. ແລະເງິນມາຈາກໃສເນາະ ບາງທີກະຄູອາຈານເພິ່ນກະຈົກກັນ ອອກກັນ ພີ່ນ້ອງ. ແລະຖ້າຫາກວ່າ ຄືມັນບໍ່ມີອີ່ຫຼີເນາະ ທາງຄູບາອາຈານເພິ່ນກະອອກຫຼາຍເທື່ອແລ້ວ ແບບຊີ້ກະອາດຈະເກັບເງິນ ພີ່ນ້ອງ ເກັບເງິນໃຜເນາະ ເກັບເງິນນັກຮຽນເນາະ. ອັນນີ້ກະເປັນອີກສ່ວນໜຶ່ງທີ່ແບບວ່າ ບ່າວຍອດໄດ້ເຫັນຄວາມລຳບາກ. ຕອນບ່າວຍອດຮຽນໄດ້ເກັບບໍ່? ບ່າວຍອດກະໄດ້ເກັບເນາະ ຫາກແບບວ່າຊື້ຊຸດນີ້ ພີ່ນ້ອງ ກະເກັບຈະປະມານຜູ້ລະ 5 ບາດ 10 ບາດເນາະ ປະມານ 5 ບາດຜູ້ໜຶ່ງນະ ຖ້າເປັນເງິນໄທນະ ພີ່ນ້ອງ. ກະຫຼາຍຄົນກະຕື່ມກັນ ກະຈະເອົາມາຊື້ຊຸດກິລາ ບາງທີເນາະ ພີ່ນ້ອງ ບາງທີກະຈະປະມານນີ້. ແຕ່ວ່າຊ່ວງນີ້ ພີ່ນ້ອງ ຖ້າເກັບຫຼາຍ ກະເສດຖະກິດກະບໍ່ດີເນາະ ແລະກະນັກຮຽນ ພໍ່ແມ່ເພິ່ນກະບໍ່ມີເນາະ. ນີ້ແຫຼະ ພີ່ນ້ອງ ຄືຄວາມລຳບາກເນາະ ຂອງໂຮງຮຽນໃນຕ່າງຈັງຫວັດ ສປປ ລາວ ພີ່ນ້ອງ. ຖ້າຫາກວ່າເຮັດກິດຈະກຳຢ່າງໃດຢ່າງໜຶ່ງເນາະ ກະໄດ້ອອກເອງ ຢ່າງເຊັ່ນ ໄປແຂ່ງຂັນກິລາເນາະ ບໍ່ມີລົດ ພີ່ນ້ອງ ບໍ່ມີລົດໃຫຍ່ເນາະ ກະໄດ້ຈ້າງລົດ ເພື່ອຈະໄປເນາະ ຈະໄປແຂ່ງຂັນເນາະ ກະຈະໄດ້ຈ້າງລົດ ເພາະວ່າບໍ່ມີລົດໂຮງຮຽນເນາະ ຄູກະບໍ່ໄດ້ມີລົດໃຫຍ່ເນາະ ຕາມເຂດຊົນນະບົດນະ ພີ່ນ້ອງ ກະຈະປະມານນັ້ນ. ເຊິ່ງວ່າບ່າວຍອດໄດ້ເຫັນເນາະ ໄດ້ເຫັນໃນຈຸດໆນີ້ນະ ມັນລຳບາກຕັ້ງແຕ່ວ່າຊຸດໃສ່ເນາະ ລຳບາກຕັ້ງແຕ່ຊຸດໃສ່. ແຕ່ບ່າວຍອດກະຂອບຄຸນເນາະ ຂອບຄຸນໄປທາງຜູ້ໃຫຍ່ໃຈດີເນາະ ນັ້ນກໍຄືບ່າວໂບ້ໂຊລ່າ ສຽງແຄນລາວ ພີ່ນ້ອງ ທີ່ອອກເງິນເນາະ ຊ່ອຍ ນະ ຕົງນີ້ເນາະ. ເພິ່ນກະອອກເງິນຈຳນວນ 10,000 ບາດເນາະ ແລ້ວກະບວກອີກ 2,000 ບາດທີ່ຊື້ຊຸດ ວ່າຊັ້ນຊະ. ແລ້ວກະທັງໝົດເນາະ ບ່າວຍອດຊື້ຊຸດເນາະ ທາງບ່າວຕົ້ນເພິ່ນຈະຊື້ມາທີ່ຈະໄປມອບ ນັ້ນກໍຄື 24 ຊຸດ ພີ່ນ້ອງ 24 ຊຸດ ກະລວມເປັນເງິນກະລວມໆກະປະມານ 5,000 ກວ່າບາດເນາະ ສະເພາະຊື້ຊຸດເນາະ ພີ່ນ້ອງ. ແລ້ວກະຈະທຳກິດຈະກຳອີກກະເປັນສ່ວນໜຶ່ງເນາະ ທາງບ່າວໂບ້ຊັບພອດ ນະ ຕົງນັ້ນເນາະ ພີ່ນ້ອງເນາະ. ເຊິ່ງວ່າບ່າວຍອດດີໃຈມາກໆນະ ທີ່ແບບວ່າເຫັນຄົນມີນ້ຳໃຈເນາະ ເຫັນຄົນມີນ້ຳໃຈແບບບ່າວໂບ້ເນາະ ທີ່ແບບວ່າຊັບພອດເນາະ ຊັບພອດບ່າວຍອດ ພີ່ນ້ອງ ທີ່ຈະນຳທຶນໃນ ນະ ຕົງນີ້ເນາະ ເພື່ອຈະໄປມອບ ແບບວ່າເພື່ອຈະໄປມອບໃຫ້ໂຮງຮຽນ ພີ່ນ້ອງ. ຢ່າງເຊັ່ນ ຊຸດກິລານີ້ເຮົາໄປມອບເນາະ ແຕ່ວ່າກິດຈະກຳຄືທຳອາຫານເນາະ ຈະເປັນຜັດໝີ່ເນາະ ຈະເປັນຜັດໝີ່ ເຮົາຈະນຳໄປທຳກິດຈະກຳເນາະ. ນີ້ກໍເປັນສິ່ງດີໆ ຫຼືວ່າກິດຈະກຳດີໆ ທີ່ຄົນລາວເນາະ ໄປທຳງານໃນປະເທດໄທ ແລ້ວກໍມີຄວາມຄິດທີ່ຕົງກັນວ່າຊັ້ນຊະ ທາງອ້າຍຊາຍເນາະ ທັງສາມຄົນທີ່ແບບວ່າ ເຮັດໃຫ້ກິດຈະກຳທີ່ແບບວ່າເຮົາຄິດເນາະ ແລ້ວໝູ່ຄອຍຊັບພອດ ໄດ້ເກີດຂຶ້ນເນາະ. ເຊິ່ງວ່າແນວຄິດທີ່ຈະໄປມອບຊຸດກິລານີ້ກໍຄືບ່າວຍອດເອງເນາະ ທີ່ເປັນແນວຄິດອອກ ຢາກໃຫ້ແບບວ່າໂຮງຮຽນບ້ານເກີດເນາະ ໃຫ້ມີແບບວ່າຊຸດກິລາເນາະ ແບບວ່າເວລາໄປແຂ່ງຂັນກໍຈະບໍ່ໄດ້ລຳບາກເນາະ. ເຊິ່ງວ່າກ່ອນທີ່ບ່າວຍອດກໍຈະນຳສະເໜີເນາະ ບ່າວຍອດກໍໄປເບິ່ງສະຖານທີ່ວ່າ ມັນເປັນແບບໃດ ຂາດເຂີນນະຕົງໃດເນາະ. ຖາມວ່າບ່າວຍອດມີເງິນຫຼາຍບໍ່? ບ່າວຍອດບໍ່ໄດ້ມີເງິນຫຼາຍເນາະ ແຄ່ວ່າຢາກຊ່ອຍເນາະ ຢາກຊ່ອຍເຫຼືອ ແຕ່ທາງບ່າວໂບ້ເພິ່ນສະເໜີມາວ່າຢາກໃຫ້ເຮັດກິດຈະກຳເນາະ. ບ່າວຍອດກໍດີໃຈທີ່ທາງບ່າວໂບ້ເພິ່ນເຫັນຈຸດນະຕົງນີ້ເນາະ ບ່າວຍອດກໍດີໃຈພີ່ນ້ອງ ດີໃຈມາກໆເນາະ ທີ່ແບບວ່າ ຄືຈັ່ງບ່າວຍອດເນາະ ກະບໍ່ໄດ້ມີເງິນຫຼວງເງິນຫຼາຍເນາະ ບໍ່ໄດ້ມີຫຍັງ ແຕ່ວ່າເຮົາກະມີແຄ່ໃຈທີ່ແບບວ່າຊື່ເນາະ ຊື່ໆ ທີ່ແບບວ່າຢາກມອບສິ່ງດີໆໃຫ້ກັບເດັກນ້ອຍເນາະ ເພື່ອຈະໄດ້ເຮັດກິດຈະກຳເນາະ ບໍ່ວ່າຈະເປັນ ເຮົາກໍຈະຖ່າຍພາບບັນຍາກາດເນາະ ໃນມື້ນັ້ນກໍຄືມອບຊຸດກິລາເນາະ ແລ້ວກໍຢາກໃຫ້ພີ່ໆນ້ອງໆໄດ້ເບິ່ງກັນເນາະ ທາງຊ່ອງແຮງງານລາວ Channel ແລ້ວກໍຊ່ອງບ່າວຕົ້ນ Channel ເນາະ ທີ່ເຮົາຈະໄດ້ອັບລົງພີ່ນ້ອງ. ກະບ່າວຍອດເນາະ ກະບໍ່ໄດ້ມີຫຍັງທີ່ຈະອອກມາເວົ້າຫຼາຍເນາະພີ່ນ້ອງເນາະ ກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ. ສຳລັບມື້ນີ້ເນາະ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີເບິດສູ່ຜູ້ສູ່ຄົນເນາະ.